ການແລກປ່ຽນຄວາມຄິດເຫັນກັບປະທານໂຮຈິມິນທີ່ຮານອຍ ເມື່ອເດືອນກັນຍາຍົນ ຄຣິສຕະສັກກະລາດ 1945 ຫຼື ພຸດທະສັກກະລາດ 2488 ໄດ້ສ້າງຄວາມເຂົ້າໃຈໃນແນວທາງອະພິວັດໃຫ້ແກ່ເຈົ້າສຸພານຸວົງ ໃນການກອບກູ້ເອກະລາດຂອງຊາດ ແລະ ທ່ານໄດ້ຊາບເຖິງການຕຣຽມປະກາດເອກະລາດທີ່ວຽງຈັນ ຊຶ່ງນຳໂດຍເຈົ້າເພັດຊະລາດ ຈຶ່ງລຸກເດີນທາງຈາກຮານອຍໄປຍັງພາກກາງຂອງຫວຽດນາມ. ອາໄສເສັ້ນທາງໝາຍເລກ 9 ຜ່ານຊາຍແດນລາວບາວ ເຂົ້າມາຍັງເມືອງເຊໂປນ ຊຶ່ງທ່ານເປັນວິສະວະກອນຄວບຄຸມການກໍ່ສ້າງທາງມາກ່ອນ ແລະ ປລຸກໃຈຊາວເຊໂປນໃຫ້ເກີດຄວາມຮັກຊາດ ແລະ ເຂົ້າຮ່ວມຂະບວນການກອບກູ້ເອກະລາດ. สวัสดีครับ แนวทางในการอภิวัตได้เริ่มต้นขึ้นที่เมืองเซโปนนะครับ เมืองชายแดนลาวเวียดนามในแขวงสะหวันนะเขต ท่านได้ขวนขวายประชาชน ซึ่งหมายถึงการจัดตั้งประชาชน เพื่อขยายเขตงาน นำไปสู่การกอบกู้เอกราชที่เวียงจันทน์ครับ ดร.อิทธิรุตและคุณสิรินันท์จะนำคุณผู้ชมเข้าสู่เมืองเซโปนนะครับ โดยอาศัยเส้นทางหมายเลข 9 ไปทางทิศตะวันออกของเมืองสะหวันนะเขต เมืองแห่งดอกคูนและธรรมชาติที่งดงามบนผืนแผ่นดินลาว ไปติดตามชมกันครับ ຊາວເມືອງເຊໂປນໄມ່ເຄີຍເຫັນທ່ານມາກ່ອນ ແລະ ມາລໍທ່ານທີ່ທຳການເຈົ້າເມືອງ ເພື່ອຕ້ອນຮັບລຸງສຸພານຸວົງ. ສຽງຂອງລຸງທີ່ເມືອງເຊໂປນຍັງຄົງຝັງໃນດວງໃຈຂອງປະຊາຊົນຕະຫຼອດມາ. ฉะนั้น ประชาชนลาวกับประชาชนพี่น้องเวียดนาม ต้องสามัคคีกันต่อสู้ เอกราชของลาวจงเจริญ ความสามัคคีลาวเวียดนามจงเจริญ สันติภาพของโลกจงเจริญ ลุงสุภาเป็นคนยิ้มแย้มแจ่มใสอยู่เสมอ และยินดีอธิบายปัญหาต่างๆ ให้ผู้ปฏิบัติงานเข้าใจ แม้จะเสียเวลาการงานของท่านเพียงใดก็ตาม ท่านเกลียดคนดีแต่พูดและทำไม่เป็นที่สุด ท่านกล่าวว่า พูดแล้วต้องเฮ็ด เฮ็ดให้สุด ขุดให้ถึง ผิดถูกค่อยว่ากัน สิ่งใดดีส่งเสริมมันขึ้น สิ่งใดไม่ดีต้องแก้ไข ทั้งเฮ็ดทั้งเรียนคู่กันไป ความผิดไม่ใช่ความชั่ว ความชั่วคือไม่เปลี่ยนแปลง อาจารย์ ที่เมืองเซโปนเนี่ยยังเป็นธรรมชาติอยู่นะคะ แล้วก็ยังมีชนเผ่าอยู่มากด้วย แล้วท่านสุภานุวงศ์เนี่ยมาที่นี่หรือเปล่าคะ ครับ มาที่นี่ และตอนนั้นเนี่ยเจ้าเพชรราชซึ่งเป็นพี่ชายของเจ้าสุภานุวงศ์ก็มาที่นี่ ส่วนเจ้าสุภานุวงศ์ก็ไปขวนขวายประชาชนอยู่ที่สะหวันนะเขตครับ อาจารย์ ขวนขวายมันแปลว่าอะไรคะ ก็คือการจัดตั้งประชาชน หลังจากนั้นท่านก็ไปจัดตั้งต่อที่ท่าแขกนครพนม แล้วก็ได้พบกับท่านสิงคโปร์ ศรีโคตรจุลมาลี ซึ่งเป็นครูสอนหนังสืออยู่ที่ท่าแขกครับ แล้วท่านสิงคโปร์เนี่ยเป็นชาวสิงคโปร์หรือเปล่าคะ เป็นชาวลาวครับ ท่านสิงคโปร์เนี่ยตอนหลังมาก็มาจัดตั้งกองกำลังอิสระเพื่อกู้ชาติกับเจ้าสุภานุวงศ์ครับ บุคคลหนึ่งซึ่งสามารถเล่าถึงเหตุการณ์ในช่วงนั้นได้เป็นอย่างดี และท่านเป็นสหายร่วมรบกับเจ้าสุภานุวงศ์ นายพลสิงคโปร์ และสมาน วิยะเกต อดีตรองประธานประเทศลาวคนที่สาม ท่านเคยทำงานให้กับกองกำลังเสรีไทยที่อำเภอเต่างอย จังหวัดสกลนคร เขาก็พาข้าพเจ้าไปสกลนคร ไปสกลนครก็เห็นเขามีการจัดตั้งทั้งผู้ชายผู้หญิง ชาวหนุ่ม ได้พากันเข้าบ้านนอกไปเวลากลางคืน แต่เวลานั้นมันบ่ายแล้ว บ่าย 2 โมง ดึกแล้ว พอดีไปฮอดบ้านเต่างอย ตำบลเต่างอย ภูพาน ວັນທີ 18 ເດືອນ 8 ປີ 1945 ໄດ້ຂ້າມທ່າແຂກ. ໃນຂະບວນການນັ້ນ ໄດ້ຮູ້ສຶກວ່າມີທ່ານນາຍພົນສິງກະໂປເປັນຜູ້ບັນຊາ, ແຕ່ເວລານັ້ນສະເດັດເຈົ້າສຸພານຸວົງບໍ່ທັນມາຮູ້. ຕໍ່ມາຈຶ່ງຮູ້ຈັກວ່າມີສະເດັດເຈົ້າສຸພານຸວົງ. ສະເດັດເຈົ້າສຸພານຸວົງນີ້ ໃນເດືອນ 10 ໃນເດືອນ 10 ສະເດັດເຈົ້າສຸພານຸວົງມາແຕ່ຫວຽດນາມ. ກ່ອນຈະໄປວຽງຈັນ ສະເດັດເຈົ້າສຸພານຸວົງໄດ້ຂ້າມມາທ່າແຂກ, ໄດ້ເປີດການຊຸມນຸມຢູ່ສະໜາມກິລາ. ໃນເວລານັ້ນ ຂ້າພະເຈົ້າເອງເປັນທະຫານທຳມະດາ, ໄດ້ຢູ່ທາງຫຼັງ, ເຫັນສະເດັດເຈົ້າສຸພານຸວົງໃນເວລານັ້ນ, ເຫັນເພິ່ນເດ້ ບໍ່ທັນສຳຜັດເທື່ອ. ແຕ່ເພິ່ນເວົ້າພາສາຫຼວງພະບາງ ຂ້າພະເຈົ້າກໍບໍ່ເຂົ້າໃຈເທົ່າໃດ, ເພາະເວລານັ້ນຂ້າພະເຈົ້າບໍ່ທັນຮູ້ພາສາລາວຫຼາຍປານໃດ. ແລະ ຮູ້ວ່າແມ່ນພວກເຮົາຕ້ອງຕໍ່ສູ້ກັບລ່າເມືອງຂຶ້ນຝຣັ່ງ ເພື່ອກອບກູ້ປະເທດຊາດ ກໍຮູ້ແຕ່ເທົ່ານັ້ນ. ຈາກເມືອງພິນ ແຍກອອກໄປທາງທິດໃຕ້ດ້ວຍຖະໜົນໝາຍເລກ 9 ປະມານ 37 ກິໂລເມດ ແລະ ໄປຕາມທາງຫຼວງໝາຍເລກ 23 ຈະພົບກັບສະພານຕາດໄຮ ຊຶ່ງເຈົ້າສຸພານຸວົງເປັນຜູ້ຄວບຄຸມການກໍ່ສ້າງດ້ວຍຕົວເອງ. ທັງຖະໜົນ ແລະ ສະພານ ໃນຊ່ວງປີຄຣິສຕະສັກກະຣາດ 1942 ເຖິງ 1945 ທາງເຂົ້າເປັນທາງດິນແດງຜະສົມລູກລັງ, ການເດີນທາງຈຶ່ງມີຄວາມທຸລັກທຸເລຢູ່ບ້າງ. ແຕ່ເມື່ອມາເຖິງທີ່ໝາຍ, ຄວາມສວຍງາມຕາມທຳມະຊາດ ແລະ ຊາກປະລັກຫັກພັງຂອງສະພານຕາດໄຮ ທ່າມກາງກະແສນ້ຳທີ່ໄຫຼຕາມແກ່ງຫີນຂອງແມ່ນ້ຳເຊບັງຫຽງ ມີຄວາມງົດງາມ, ຜະໜວກກັບວິຖີຊີວິດຂອງຊາວບ້ານທີ່ອາໄສຢູ່ລິມຝັ່ງສາຍນະທີແຫ່ງນີ້ ເປັນໄປຢ່າງຮຽບງ່າຍ, ຜະສົມກົມກືນກັບຄວາມສວຍງາມຕາມທຳມະຊາດ. ໂອ້ ຄຸນສິລິນັນ ບັນຍາກາດທີ່ນີ້ສວຍມາກນະ. ທີ່ນີ້ກໍຄືໝູ່ບ້ານຕາດໄຮ ກວ່າຈະເຂົ້າມາເຖິງທີ່ນີ້ລຳບາກພໍສົມຄວນ ເພາະວ່າຖະໜົນໄມ່ຄ່ອຍດີນະຄະ ຈາກເຊໂປນມານີ້ກໍໃຊ້ໄລຍະເວລາປະມານ 3 ຊົ່ວໂມງ 60 ກິໂລເມດອາຈານ ແຕ່ 3 ຊົ່ວໂມງ ທາງທີ່ເຂົ້າມານະ ໂອ້ໂຫ ເປັນທາງລູກລັງ ທາງດິນແດງ ຂຶ້ນເຂົາລົງຫ້ວຍນະ ແຕ່ຫາຍເໜື່ອຍມາທີ່ນີ້ແລ້ວ ກວ່າເຂົາຈະມາສ້າງສະພານນີ້ໄດ້ນະ. ວິຖີຊີວິດຂອງຊາວບ້ານລິມຝັ່ງແມ່ນ້ຳເຊບັງຫຽງ ກໍຍັງຄົງເປັນໄປຕາມຄັນລອງຂອງຊາວລາວ ແລະ ເມື່ອມອງອອກໄປຈາກມຸມສູງຈະເຫັນໄດ້ວ່າ ຄວາມຕັ້ງໃຈ ແລະ ອົດທົນ ປະກອບກັບຄວາມສາມາດຂອງເຈົ້າສຸພານຸວົງ ໃນຍຸກສົງຄາມໂລກຄັ້ງທີ 2 ນັ້ນ ສາມາດສ້າງສະພານຄອນກຣີດເສີມເຫຼັກຂະໜາດໃຫຍ່ໄດ້ ໄມ່ແພ້ທີ່ໃດໆໃນພູມິພາກນີ້. ອັນນີ້ເປັນແມ່ນ້ຳອະໄລຄະອາຈານ? ຕົງນີ້ເຂົາຮຽກວ່າແມ່ນ້ຳເຊບັງຫຽງ. ແລ້ວກໍສະພານທີ່ສ້າງເນີ້ຍ ຈາກປາຍດ້ານໜຶ່ງເຖິງປາຍດ້ານໜຶ່ງເນີ້ຍ ຄວາມຍາວ 270 ເມດ, ຄວາມກວ້າງຂອງສະພານເນີ້ຍ 6 ເມດ. ເຊື່ອໄໝຄັບວ່າສ້າງໃນສະໄໝຄຣິສຕະສັກກະຣາດ 1942 ກວ່າຈະເສັດ 1945 ຊ່ວງນັ້ນສົງຄາມໂລກພໍດີ ຕົງກັບປະເທດໄທປະມານປີພຸດທະສັກກະຣາດ 2488. ແລ້ວທຳໄມເຖິງສະພານເຖິງພັງຢ່າງເງີ້ຍຄະອາຈານ? ກໍສະພານນີ້ຖືກທຳລາຍໂດຍລູກລະເບີດ ສະໄໝນັ້ນສົງຄາມອິນໂດຈີນ. ແລ້ວກໍເຈົ້າສຸພານຸວົງເນີ້ຍ ເປັນຄົນຄວບຄຸມການກໍ່ສ້າງນະ ແລ້ວຫຼັງຈາກທີ່ສະພານໄດ້ຖືກທຳລາຍລົງໄປເນີ້ຍ ກໍໄມ່ໄດ້ບູລະນະ ກໍຄ່ອຍໆພັງທະລາຍລົງໄປຕາມສະພາບ. ດຽວເຮົາລອງເດີນລຽບລິມນ້ຳໄປດູທາງດ້ານໂນ້ນນະ ເພາະວ່າສວຍມາກເລີຍ. ເຢັນນະອາຈານ? ໂອ້ ເຢັນ ເຢັນ ເຢັນມາກໆ ນ້ຳເຢັນຈິງ. ແລະທີ່ສະພານຕາດໄຮ ທອດຂ້າມແມ່ນ້ຳເຊບັງຫຽງແຫ່ງນີ້ ซ่ອນຕົວຢູ່ທ່າມກາງທຳມະຊາດ ໝູ່ໄມ້ທີ່ງົດງາມ ກອບແກ່ງຫີນກັບລຳນ້ຳ ຍາມຕ້ອງແສງຕະວັນ ດູລາວກັບເປັນພາບວາດ ແລະນີ້ກໍຄືອະນຸສອນທີ່ສວຍງາມແຫ່ງໜຶ່ງ ໃນການລຳລຶກເຖິງສະເດັດສຸພານຸວົງ. 12 ຕຸລາຄົມ ຄຣິສຕະສັກກະຣາດ 1945 ຫຼື ພຸດທະສັກກະຣາດ 2488 ເປັນການປະກາດເອກະລາດຂອງລາວຢ່າງເປັນທາງການ. ເຈົ້າສຸພານຸວົງ ທຳໜ້າທີ່ໃນຖານະລັດຖະມົນຕີວ່າການກະຊວງຕ່າງປະເທດ, ແຕ່ໄມ່ມີຄວາມສຳຄັນເທົ່າກັບໜ້າທີ່ໃນຖານະຜູ້ບັນຊາການທະຫານສູງສຸດ ກອງກຳລັງລາວອິດສະຫຼະ ທີ່ຈະຕ້ອງປົກປ້ອງຜືນແຜ່ນດິນລາວ ຕໍ່ຕ້ານການກັບມາຍຶດຄອງຂອງຝຣັ່ງເສດ. ສຳລັບຄະນະລັດຖະມົນຕີຊຸດແລກ ພາຍຫຼັງການປະກາດເອກະລາດ ໄດ້ແກ່ ພະຍາຄຳເມົ້າ ວິໄລ ນາຍົກລັດຖະມົນຕີ, ອະດີດເຈົ້າແຂວງວຽງຈັນ, ພັນຕີ ສິງ ລັດຕະນະສະໄໝ ລັດຖະມົນຕີວ່າການກະຊວງປ້ອງກັນປະເທດ, ເຈົ້າສົມສະໜິດ ລັດຖະມົນຕີວ່າການກະຊວງພາຍໃນ ແລະ ຍຸຕິທຳ, ເຈົ້າສຸພານຸວົງ ລັດຖະມົນຕີວ່າການກະຊວງການຕ່າງປະເທດ ແລະ ໄດ້ຮັບແຕ່ງຕັ້ງໃຫ້ເປັນຜູ້ບັນຊາການທະຫານສູງສຸດ ກອງກຳລັງລາວອິດສະຫຼະ, ພະຍາອຸ່ນເຮືອນ ນໍລະສິງ ລັດຖະມົນຕີຊ່ວຍວ່າການກະຊວງຍຸຕິທຳ, ທ່ານອຸ່ນ ຊະນະນິກອນ ລັດຖະມົນຕີວ່າການກະຊວງເສດຖະກິດ, ເຈົ້າສຸວັນນະພູມາ ລັດຖະມົນຕີວ່າການກະຊວງໂຍທາທິການ ແລະ ຂົນສົ່ງ, ທ່ານກະຕ່າຍ ດອນສະໂສລິດ ລັດຖະມົນຕີວ່າການກະຊວງການເງິນ, ທ່ານຫຍຸຍ ອະໄພ ລັດຖະມົນຕີວ່າການກະຊວງສຶກສາທິການ, ທ່ານເກືອງ ປະທຸມຊາດ ລັດຖະມົນຕີຊ່ວຍວ່າການກະຊວງເສດຖະກິດ, ທ່ານທຳ ໄຊສິດເສນາ ລັດຖະມົນຕີຊ່ວຍວ່າການກະຊວງການຕ່າງປະເທດ, ໂດຍມີເຈົ້າເພັດຊະລາດເປັນທີ່ປຶກສາລັດຖະບານ ແລະ ນາຍອຳພອນ ສຸວັນນະບົນ ຄູ ປມ ຈາກຮ້ອຍເອັດ ເປັນເລຂາທິການຄະນະລັດຖະມົນຕີ. ຫຼັງຝ່າຍສຳພັນທະມິດຊະນະສຶກສົງຄາມໂລກຄັ້ງທີ 2 ຝຣັ່ງເສດຈຶ່ງປັບແຜນເຂົ້າຍຶດຄອງລາວແທນ, ໂດຍຈັດກຳລັງຈາກໄຊງ່ອນ ແລະ ດານັງ ບຸກເຂົ້າລາວ ດ້ວຍເສັ້ນທາງໝາຍເລກ 9 ເຂົ້າປົດອາວຸດທະຫານຍີ່ປຸ່ນທີ່ຖານທັບເຊໂນ. ເມືອງເຊໂນ ຕັ້ງຢູ່ຫ່າງຈາກສະຫວັນນະເຂດໄປທາງທິດເໜືອ ດ້ວຍໄລຍະທາງປະມານ 7 ກິໂລເມດ. ເມືອງນີ້ເປັນອະດີດຖານທັບທັງຂອງຝຣັ່ງເສດ ແລະ ອາເມລິກັນ. ປັດຈຸບັນເປັນເມືອງທະຫານຂອງປະເທດລາວ, ຄ້າຍໆກັບລົບບຸຣີຂອງປະເທດໄທ. ມີພົນລະເມືອງ ແລະ ລູກຫຼານຂອງທະຫານອາໄສຢູ່ເປັນຈຳນວນມາກ. ບັນຍາກາດໃນເມືອງ ແລະ ວິຖີຊີວິດໄມ່ແຕກຕ່າງໄປຈາກເມືອງອື່ນເທົ່າໃດນັກ. ແຕ່ດ້ວຍເປັນເມືອງທາງຜ່ານໄປທ່າແຂກ ແລະ ແຍກໄປເມືອງພິນ, ເຊໂປນ, ທຳໃຫ້ເສດຖະກິດຈະດີກວ່າເມືອງອື່ນຢູ່ບ້າງ. ສອງຂ້າງທາງຈະມີພໍ່ຄ້າແມ່ຄ້າຊາວລາວ ຂາຍເຂົ້າໜຽວໄກ່ຍ່າງທີ່ມີຊື່ສຽງທີ່ສຸດແຫ່ງໜຶ່ງຂອງປະເທດລາວ. ໃຄມາເຢືອນເມືອງເຊໂນ ຈະຕ້ອງຫາຊື້ໄກ່ຍ່າງກັບໄປເປັນຂອງຝາກຢູ່ສະເໝີ. ແລະ ເມື່ອເງຍໜ້າຂຶ້ນໄປ ຈະພົບກັບປ້າຍໂຄສະນາລົນນະລົງໃຫ້ຄົນລາວໃຊ້ເງິນກີບແທນເງິນສະກຸນ US ດອລລາ ຫຼື ເງິນໄທ. ໂດຍໃນປ້າຍຈະຂຽນໄວ້ວ່າ ໄພເງິນເຟີ້ຈະໝົດໄປ ຫາກລວມໃຈກັນໃຊ້ເງິນກີບ. ອາຈານ ເຊໂນນີ້ມັນແປວ່າອະໄລອະຄະ? ເປັນພາສາຝຣັ່ງເສດນະຄັບ ໝາຍເຖິງສີ່ທິດ S ກໍຄືທາງທິດໃຕ້ E ກໍຄືຕາເວັນອອກ N ກໍຄືທິດເໜືອ ສ່ວນ O ຄືທິດຕາເວັນຕົກຄັບ. ອໍ ເປັນຖານທັບ. ແລ້ວຖານທັບເນີ້ຍມີຄວາມສຳຄັນຍັງໄງອະຄະ? ກໍໃຄທີ່ຄວບຄຸມຖານທັບທີ່ເຊໂນໄດ້ເນີ້ຍ ກໍປຽບສະເໝືອນວ່າຄວບຄຸມລາວໄດ້ທັງປະເທດ. ຝຣັ່ງເສດເນີ້ຍໄດ້ມາສ້າງສະໜາມບິນໄວ້ທີ່ເຊໂນ ເພື່ອເອົາໄວ້ໂຈມຕີທາງອາກາດ ຄູ່ກັບສະໜາມບິນເມືອງແຖງທີ່ດຽນບຽນຟູຄັບ. ວັນທີ 16 ມີນາຄົມ ຄຣິສຕະສັກກະລາດ 1946 ຫຼື ພຸດທະສັກກະລາດ 2489 ຝຣັ່ງເສດສາມາດຍຶດເມືອງສະຫວັນນະເຂດໄດ້ ດ້ວຍການສະໜັບສະໜູນຂອງອັງກິດ ແລະ ເຈົ້າບຸນອຸ້ມ ນະ ຈຳປາສັກ ເຈົ້າສັກດິນາແຫ່ງແຂວງຈຳປາສັກ ແລະ ຈະກຣີທາທັບເຂົ້າຍຶດເມືອງທ່າແຂກ ທຳໃຫ້ເກີດການຮົບພຸ່ງທີ່ສະໝໍລະພູມແຫ່ງນີ້. ເຈົ້າສຸພານຸວົງຊາບດີວ່າ ທ່າແຂກຄືປາການດ່ານສຸດທ້າຍກ່ອນເຖິງນະຄອນວຽງຈັນ, ຈຶ່ງລຸດໄປບັນຊາການປ້ອງກັນການຮົບທີ່ເມືອງນີ້. ທ່າແຂກເປັນເມືອງເອກຂອງແຂວງຄຳມ່ວນ, ຕັ້ງຢູ່ລິມຝັ່ງຊ້າຍແມ່ນ້ຳໂຂງ, ຕົງຂ້າມຈັງຫວັດນະຄອນພະນົມ. ທາງກາຍະພາບ, ແຂວງຄຳມ່ວນໃຫຍ່ກວ່າເຂດປົກຄອງລະດັບຈັງຫວັດຂອງປະເທດໄທເລັກນ້ອຍ. ທິດຕາເວັນອອກຕິດກັບພາກກາງຂອງຫວຽດນາມ, ທິດເໜືອຕິດກັບແຂວງບໍລິຄຳໄຊ, ທິດໃຕ້ຕິດກັບແຂວງສະຫວັນນະເຂດ ແລະ ມີເສັ້ນທາງຄະມະນາຄົມທາງບົກທີ່ສຳຄັນ ຄືເສັ້ນທາງໝາຍເລກ 13 ຈາກສະຫວັນນະເຂດ ລັດເລາະຕາມແນວແມ່ນ້ຳໂຂງ, ຜ່ານທ່າແຂກ ແລະ ມຸ່ງສູ່ວຽງຈັນ ແລະ ຍັງສາມາດເຊື່ອມກັບເສັ້ນທາງໝາຍເລກ 8, 9 ແລະ 12 ຈຶ່ງເປັນຍຸດທະສາດທີ່ສຳຄັນທີ່ຝຣັ່ງເສດຕ້ອງຍຶດໃຫ້ໄດ້. ຈົນກະທັ່ງວັນທີ 21 ມີນາ ປີ 1946 ເມື່ອດາມັງຄຶດຝຣັ່ງເຂົ້າຮຸກຮານ ຕີເອົາຕົວເມືອງທ່າແຂກ ເວລາສະພາບການມັນຢາກສຸກເສີນ, ທ່ານນາຍພົນສິງກະໂປເວົ້າວ່າ ຂໍໃຫ້ສະເດັດຂ້າມໄປຝັ່ງໄທກ່ອນ. ເພິ່ນໄດ້ເວົ້າວ່າ ໃຫ້ຂ້າພະເຈົ້າຢູ່ນຳກອງທະຫານນັກຮົບນີ້ສາກ່ອນ. ນັ້ນເທື່ອທີໜຶ່ງ, ຄັ້ງທີໜຶ່ງ. ຄັ້ງທີສອງ ມັນດຸເດືອດແຮງ. ເພິ່ນໄດ້ເວົ້າວ່າ ຈົນເວລາໃດທີ່ສະພາບການມັນຄັບຂັນທີ່ສຸດແລ້ວ ຈຶ່ງຈະໄປ. ອັນນີ້ມັນສະແດງເຖິງຄວາມເດັດຂາດ ແລະ ຄວາມເດັດດ່ຽວໜຽວແໜ້ນຂອງເພິ່ນ ທີ່ຈະຮ່ວມທຸກຮ່ວມສຸກກັບກອງທະຫານ ກັບປະຊາຊົນແທ້. ອາຈານຄະ ທ່າແຂກມັນເໝືອນກັບສີ່ແຍກບ້ານແຂກບ້ານເຮົາເປົ່າ ທີ່ມີຊາວອິນເດຍອາໄສຢູ່? ເປັນເມືອງທີ່ມີຄົນຕ່າງຊາດມາອາໄສຢູ່ມາກພໍສົມຄວນນະ. ທ່າແຂກເນີ້ຍເປັນເມືອງຢູ່ໃນແຂວງຄຳມ່ວນ ຢູ່ຝັ່ງຕົງຂ້າມນະຄອນພະນົມ ກັ້ນດ້ວຍແມ່ນ້ຳໂຂງ. ดูตึกรามบ้านช่องแถวเนี้ยนะคะ จะดูเหมือนกับว่าสมัยฝรั่งเศสนะ ประมาณ 100 กว่าปี. คุณลองดูนะ หลังคา สถาปัตยกรรม ตัวอาคาร ชายคา หรือแม้กระทั่งระเบียงหน้าบ้าน จะเป็นศิลปะซึ่งดูเหมือนสมัยฝรั่งมาสร้างไว้อะ แล้วท่านสิงคโปร์เป็นคนที่นี่หรือเปล่าคะ? ครับ ท่านสิงคโปร์เนี่ยเป็นวีรบุรุษท่าแขกคนหนึ่งเลยทีเดียว เดี๋ยวเราจะไปดู มีรูปปั้นอนุสาวรีย์เล็กๆ ของท่านอยู่ตรงริมแม่น้ำโขง ค่ะ ลองเดินไปดูกัน ຈາກການປຶກສາຫາລືເພື່ອຊີ້ຊະຕາກຳເມືອງທ່າແຂກ ທີ່ສະເໜີໂດຍເຈົ້າສຸພານຸວົງ ແລະ ທ່ານສິງກະໂປ ຫົວໜ້າກອງກຳລັງຮັກຊາດເມືອງທ່າແຂກ ໄດ້ກ່າວວ່າ ເຮົາຈະຂໍສູ້ຈົນເລືອດຢາດຢົດສຸດທ້າຍ. 15 ມີນາຄົມ ຄຣິສຕະສັກກະລາດ 1946 ຫຼື ພຸດທະສັກກະລາດ 2489 ຝຣັ່ງເສດຍຶດໄດ້ເມືອງສະຫວັນນະເຂດ ແລະ ເຄື່ອນກຳລັງເຂົ້າປິດລ້ອມທ່າແຂກທຸກດ້ານ, ຍົກເວັ້ນດ້ານຕາເວັນອອກຕິດແມ່ນ້ຳໂຂງ. ກອງກຳລັງຜະສົມທີ່ມີເຈົ້າສຸພານຸວົງ ແລະ ທ່ານສິງກະໂປບັນຊາການນັ້ນ ໄດ້ຕໍ່ສູ້ກັບທະຫານຝຣັ່ງເສດຢ່າງກ້າຫານ. ແຕ່ນ້ຳນ້ອຍຍ່ອມແພ້ໄຟ ຫຼືຄົນລາວພູດວ່າ ເຫຼັກຫຼາຍກວ່າຖ່ານ. ກອງກຳລັງເຈົ້າສຸພານຸວົງຖືກຕັດຂາດຈາກກອງບັນຊາການຂອງທ່ານສິງກະໂປ ແລະ ທ່ານສິງກະໂປພ້ອມທະຫານຕີຝາວົງລ້ອມຂ້າສຶກ ລົງເຮືອຂ້າມແມ່ນ້ຳໂຂງສູ່ຝັ່ງໄທໄດ້ສຳເລັດ. ຕອນນີ້ເຖິງທ່າແຂກແລ້ວໃຊ່ໄໝຄະ? ครับ ตรงนี้ก็คือริมน้ำ ฝั่งตรงข้ามที่เห็นก็คือจังหวัดนครพนมครับ เอ๊ะ ท่านสุภานุวงศ์เนี่ยมารบกับฝรั่งเศสที่ท่าแขกนี่ใช่ไหมคะอาจารย์? การรบสมัยนั้นสมรภูมิท่าแขกเนี่ยค่อนข้างที่จะดุเดือด แล้วก็น้ำน้อยก็ย่อมแพ้ไฟ ฝ่ายท่านสุภานุวงศ์เนี่ยต้องลงเรือหนีข้ามไปยังนครพนมทีละคน แต่เสด็จสุภานุวงศ์เนี่ยลงเป็นคนสุดท้ายบริเวณนี้นะครับ เสร็จแล้วก็มีเครื่องบินลำหนึ่ง สปิตไฟเตอร์ ขนาดปืนกลขนาด 20 มิลลิเมตรเนี่ยเข้ามายิงเรือของท่านสุภานุวงศ์ เหรอคะ แล้วท่านสุภานุวงศ์โดนยิงหรือเปล่าคะ? มีทหารพิทักษ์คนหนึ่งครับ กระโดดเอาตัวเนี่ยคร่อมร่างของท่านสุภานุวงศ์ไว้ กระสุนก็เลยเข้าด้านหลังของทหาร เสียชีวิตทันที ส่วนลุงสุภาเนี่ยกระสุนเข้าหน้าอกด้านซ้าย แล้วก็สลบไป แล้วตอนนั้นที่ท่านสุภาโดนยิงที่แม่น้ำโขงนี่มีใครช่วยท่านไว้อะคะ? ก็ท่านสิงคโปร์เนี่ยแหละครับ ท่านอยู่ฝั่งนู้น ท่านเห็นเหตุการณ์ตลอด ก็เลยเอาเรือเล็กๆเนี่ยออกมาช่วยกันลากจูงเรือของเสด็จสุภาเนี่ยกลับเข้าฝั่งไทยทางฝั่งนู้นครับ ຫຼັງຈາກນັ້ນເທົ່າໃດປີນະ ເພິ່ນຖາມ ແມ່ນນັກຂ່າວຖາມ ນັກຂ່າວຖາມວ່າ ທ່ານຮູ້ສຶກແນວໃດ ບາດແຜທີ່ຕິດໂຕຢູ່ນີ້? ສະເດັດເຈົ້າສຸພານຸວົງໄດ້ຕອບວ່າ ຂ້າພະເຈົ້າມີຄວາມພາກພູມໃຈ ທີ່ໄດ້ມີສ່ວນປະກອບ ໄດ້ປະກອບສ່ວນໃຫ້ການຕໍ່ສູ້ກູ້ຄວາມເອກະລາດຂອງຊາດ. ນັ້ນຄວາມເວົ້າອັນທີໜຶ່ງ. ຄຳເວົ້າອັນທີສອງ, ບາດແຜນີ້ມັນຈະເປັນສັນຍາລັກໃຫ້ແກ່ຂ້າພະເຈົ້າ ແລະ ເປັນການເຕືອນໃຫ້ຂ້າພະເຈົ້າຕ້ອງສືບຕໍ່ຕໍ່ສູ້ກູ້ຊາດຈົນສຳເລັດຜົນ. ທາງຝັ່ງໄທມີໃຄຊ່ວຍທ່ານໄວ້ອະຄະ? ມີຄັບ ຂ້າຫຼວງໃຫຍ່ປະຈຳຈັງຫວັດນະຄອນພະນົມ ກໍຄືທ່ານຖວິນ ສຸນທອນສາລະທູນເນີ່ຍ ທ່ານເປັນແກນນຳເສລີໄທດ້ວຍ ໄດ້ສັ່ງໃຫ້ທີມແພດເນີ່ຍເຂົ້າຊ່ວຍເຫຼືອທັນທີ ແລະ ທ່ານກໍຍັງເປັນສ່ວນໜຶ່ງຂອງການຊ່ວຍແນວລາວອິດສະຫຼະໃນການຕໍ່ສູ້ເພື່ອເອກະລາດໃນຄັ້ງນັ້ນ. ຂ້າຫຼວງເປັນຕຳແໜ່ງອະໄລຄະ? ຂ້າຫຼວງໃນສະໄໝນັ້ນ ຖ້າທຽບສະໄໝນີ້ກໍຄືຕຳແໜ່ງຜູ້ວ່າລາຊະການຈັງຫວັດຄັບ ແລະ ທ່ານກໍຍັງເປັນນັກປົກຄອງທີ່ມີຄຸນນະທຳສູງ ຊ່ວຍເຫຼືອຄົນໜີຮ້ອນມາເຢັນ. ດຽວເຮົາໄປດູບ້ານທ່ານສິງກະໂປກັນຕົງນີ້ມະ? ໃຊ່ຄ່ະ ໄປ. ແລະ ນີ້ຄືອະນຸສອນສະຖານຂອງທ່ານສິງກະໂປ ຊຶ່ງທ່ານເກີດໃນປີຄຣິສຕະສັກກະລາດ 1913 ນະຄະ ແລ້ວກໍເສຍຊີວິດໃນປີຄຣິສຕະສັກກະລາດ 2000 ຄັບ ໃນຊ່ວງທີ່ທ່ານມີຊີວິດຢູ່ເນີ່ຍ ທ່ານກໍທຳຄຸນງາມຄວາມດີໄວ້ໃຫ້ກັບປະເທດລາວຄ່ອນຂ້າງເຍີະທີດຽວ. ໃນອະດີດເນີ່ຍ ທ່ານເປັນຄູ ພັນລະຍາຂອງທ່ານກໍເປັນຄູ ສອນນັກຮຽນນັກສຶກສາທັງສອງຝັ່ງເລີຍນະ ທັງຝັ່ງໄທແລ້ວກໍຝັ່ງນະຄອນພະນົມ ກໍຈະມີຄົນເນີ່ຍເຄົາລົບ ແລະ ຮັກທ່ານມາກພໍສົມຄວນ. ການຕໍ່ສູ້ທີ່ສະໝໍລະພູມທ່າແຂກຖືວ່າເປັນການຕໍ່ສູ້ຢ່າງອາດຫານລະຫວ່າງຊາວເອເຊຍກັບຝຣັ່ງຕາເວັນຕົກນະຄັບ. ແຕ່ວ່າໃນທີ່ສຸດແລ້ວນ້ຳນ້ອຍກໍຍ່ອມແພ້ໄຟ ຫຼືທີ່ຄົນລາວພູດວ່າເຫຼັກຫຼາຍກວ່າຖ່ານ. ເຈົ້າສຸພານຸວົງຖືກກະສຸນກາງລຳນ້ຳໂຂງ ແຕ່ວ່າມີຄົນໄທທີ່ນະຄອນພະນົມຊ່ວຍເອົາໄວ້ນະຄັບ ຈຶ່ງເຂົ້າມາພັກລັກສາຕົວຢູ່ທີ່ປະເທດໄທ. воздушных налётов в сырых недрах скал долины Петухов. Эта радиостанция призвала всех патриотов, всех любящих свою страну лаосцев объединиться для совместных действий. Отсюда Патриотический фронт обращался к народу. Говорит голос Патет Лао. Патет Лао значит «страна Лао». И во всей стране многострадальный народ откликнулся на этот призыв. К моменту подписания соглашения о восстановлении мира силы патриотов контролировали 80% территории страны и владели практически всеми стратегически важными объектами. Здесь же, в пещерах, мы встретились с председателем ЦК Патриотического фронта Лаоса принцем Суфанувонгом. Первый в истории красный принц. Товарищ принц. Его судьба поразительна. Человек энциклопедического образования, выросший в королевском дворце, он с 1945 года возглавляет борьбу за независимый и суверенный Лаос. В борьбе постигалось искусство государственного и политического руководства, искусство точной оценки каждой новой ситуации. Принц Суфанувонг анализирует текущий момент. 21 февраля 1973 года в 11 часов во Вьентьяне подписано соглашение о восстановлении мира и достижении национального согласия в Лаосе. Соглашение исходит из того, что в Лаосе существуют две политические силы: Патриотический фронт и Вьентьянское правительство, и две зоны, находящиеся под их контролем. Перед ними стоит задача закрепить мир, сделать его длительным. Это главное. Вот здесь, в этих горных крепостях, создавался будущий мир. Когда-то в эпоху неолита человечество вышло из пещер на светлую дорогу цивилизации. Понадобились тысячелетия, чтобы здесь, в Лаосе, история, как бы совершив круг, вынудила значительную часть народа в 60-х годах 20-го столетия вернуться в пещеры. В этой типографии печатали всё, от газеты и прокламации до букварей. Да-да, букварей. Потому что в стране, где 90% населения неграмотно, проблема образования является одной из животрепещущих. Именно в освобождённых районах родился лозунг: «Если ты знаешь на одну букву больше, чем твой сосед, научи его этой букве». И приходят сюда, в эти школы в пещерах, чтобы учиться новой мирной жизни. Миру тоже нужно учиться. И вчерашние солдаты садятся за парты. Наверное, у всех народов, боровшихся за свободу, есть какая-то общность биографий и черт. ຳ.